ມາບາດນີ້ ລຽບຮ້ອຍພີ່ນ້ອງເນາະ ນຽນກິບ. ແຕ່ວ່າໄມ້ເຊື້ອລາ ໃຊ້ໄມ້ເຊື້ອລາແບບສີມືຂອງແທ້ ນຽນຕາເລີຍ. ຄັກໆໆໆ ແຕ່ວ່າເພິ່ນບໍ່ໃສ່ລົບເນາະ ບໍ່ມີລົບພີ່ນ້ອງເອີຍ. ປົກກະຕິມັນຕ້ອງມີລົບຂ້າງ ມັນຈັ່ງຊິງາມກວ່ານີ້ພີ່ນ້ອງເນາະ ແບບເຮົາໃສ່ລົບມານຳຫັ້ນນະ ມັນຊິງາມເນາະ. ຕົວນີ້ກໍງາມຢູ່ພີ່ນ້ອງເອີຍ ງາມໆ. ມາວັນນີ້ຖືວ່າລຽບຮ້ອຍເນາະ ເຈິງເຢິງ. ເພາະວານນີ້ນ້ອງຄຳໄຊບໍ່ໄດ້ຢູ່ນຳເພິ່ນພີ່ນ້ອງເອີຍເນາະ. ນ້ອງຄຳໄຊກໍໄປວຽກໄປງານຫັ້ນແຫຼະພີ່ນ້ອງເອີຍ. ມີແຕ່ທີມງານ ມີແຕ່ເຂົາ ບ່າວບີກັບບ່າວຍາວພີ່ນ້ອງຢູ່ນີ້ເນາະ. ເປັນແນວໃດ ຄັກຢູ່ບໍ່ພີ່ນ້ອງເນາະ? ພາບມຸມສູງ ມຸມສູງແບບຢືດຂາກ້ອງເອົາພີ່ນ້ອງເອີຍ. ມື້ນີ້ລົມເຢັນດີອີ່ຫຼີພີ່ນ້ອງ ບັນຍາກາດໂຄດດີມື້ນີ້. ຮຶບ ຮຶບ ລົງມາ ໂອ້ ແບບນີ້ເໝາະເຈາະ ພໍດີງາມພີ່ນ້ອງເນາະ ຫາດເນາະ. ຊົງມັນໄດ້ ເອົາ ກ່ອນອື່ນເບິດກໍກາບທັກທາຍສະບາຍດີເດີພີ່ນ້ອງເດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ສູ່ໝ່ອງສູ່ບ່ອນ ບໍ່ວ່າຊິຢູ່ຝັ່ງລາວ ຝັ່ງໄທ ແລະກໍຢູ່ທາງຕ່າງປະເທດນະພີ່ນ້ອງເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງສາຍກົກສາຍບຸນອີກແລ້ວພີ່ນ້ອງເອີຍ. ມື້ນີ້ທາງນ້ອງພັດໄຊກໍເຂົ້າມາຮັບນ້ອງເບວຄືເກົ່າພີ່ນ້ອງເອີຍ ຕອນເຊົ້າ ແຕ່ບໍ່ຮູ້ວ່າເພິ່ນຊິໄປຫຼືບໍ່ພີ່ນ້ອງເອີຍເນາະ. ຄືວ່າເຫັນຈົ່ມມື້ວານນີ້ວ່າເຈັບແຂນປວດແຂນພີ່ນ້ອງເອີຍເນາະ. ນ້ອງພັດໄຊກະເຈັບຄໍພີ່ນ້ອງ ຈັກເປັນຫຍັງ ກິນຕົ້ມໝີ່ນຳນ້ອງນ້ອຍວານນີ້ແຫຼະ ເຈັບຄໍມາເລີຍ ເຈັບແບບຄືແບບມີກ້າງຄາຄໍຫັ້ນນະພີ່ນ້ອງເອີຍ. ມື້ຄືນນີ້ກໍນອນເກືອບບໍ່ໄດ້ເນາະ ແຕ່ວ່ານ້ອງພັດໄຊນີ້ຈັ່ງໃດກໍໄດ້ໄປ ເຈັບສ່ຳໃດກໍຕ້ອງໄດ້ໄປ ເພາະວ່າມັນວຽກເຮົາພີ່ນ້ອງ. ເພາະວ່ານ້ອງພັດໄຊກໍໄດ້ສັ່ງຊາຍກັບແຮ່ຂຶ້ນໄປໃຫ້ນ້ອງຊາ ແລ້ວກໍຊິສັ່ງອຸປະກອນໄປໃຫ້ຊ່າງ ເພິ່ນເລີ່ມເຮັດເລີຍພີ່ນ້ອງ ເຮືອນນ້ອງຊາຫັ້ນແຫຼະ. ເພາະວ່າເຮົາກະຢາກໃຫ້ເພິ່ນເຮັດໃຫ້ເພິ່ນໄດ້ຢູ່ໄວໆ ພີ່ນ້ອງເນາະ. ໄປພີ່ນ້ອງເອີຍ ມາເບິ່ງທາງນີ້ ໂອ້ ທາງນີ້ກໍນຽນກິບເນາະ ຖືວ່າງາມ ຊົງແບບໂອເຄເລີຍນະ ໄມ້ ເຫຼັກເນາະ. ເພາະວ່ານີ້ຊ່າງເພິ່ນມາສີ່ຄົນ. ສະບາຍດີໄດ້ເດີ ເດີ ສະບາຍດີ. ຫ້າມປິດສຽງໃຫ້ໜ່ອຍ ປິດສຽງໃຫ້ໜ່ອຍເນາະ. ໂອເຄ ໂອເຄ ລຽບຮ້ອຍເນາະ. ໂອ້ ຈວດອີ່ຫຼີອັນນີ້ເນາະ. ຈັກມື້ໜຶ່ງ? ສອງມື້ ສອງມື້ ສອງມື້ແລ້ວ. ແລ້ວຢູ່ ແລ້ວ ມື້ວານນີ້ມັນບໍ່ໄດ້ ບໍ່ໄດ້ຮຸ່ງ. ແລ້ວຫາກໍແລ້ວເຊົ້ານີ້ບໍ່ນີ້? ມາປິດມື້ເຊົ້ານີ້ນະ. ຫາກໍປິດໂຕນີ້ເນາະ. ມື້ວານນີ້ຫາຍັງເຫຼືອແຕ່ທາງໜ້າຫັ້ນ ແລ້ວມາຊ້ຳ. ວານເຄື່ອງກະເພນີ້ ວານເພເລີຍ ເສຍເວລາໄປໜ້ອຍໜຶ່ງ. ໃຊ່ແລ້ວ ແຕ່ວານນີ້ ແມ່ນ ແຕ່ວ່າສີໄມ້ລາຍມືນີ້ກະໂອເຄຢູ່ເນາະ ນຽນກິບ. ສີດກັນສະໜິມພ້ອມບໍ່ນີ້? ສີດ ສີດ ແມ່ນຈຸດຢູ່ເລີຍ ສີດໄວ້. ລຽບຮ້ອຍ ໄວຢູ່ ສອງມື້ແລ້ວເນາະ. ມີຄວາມໄດ້ຄຳທັບ ຄຳທັບເລີຍ. ຕ່ວ່າບໍ່ໄດ້ໃສ່ລົບຂ້າງເນາະ ອັນນີ້ນະ ລົບມັນນີ້ນະ ເພາະວ່າຄັນໃສ່ລົບນີ້ກະ ມັນກະຊິກັນອັນນັ້ນນີ້ພີ່ນ້ອງເນາະ ແບບຝຸ່ນຍ້ອຍຝຸ່ນຫຍັງເຂົ້າ ແລ້ວມັນກະຊິງາມຕື່ມ ແຕ່ເພິ່ນບໍ່ໄດ້ຊື້ມາໃຫ້ເນາະ. ແຕ່ບໍ່ເປັນຫຍັງດອກ ເປັນເຊລາອັນໃໝ່ ມັນຊິດອກ. ເປັນເຊລາທີ່ວ່າບໍ່ເປັນຫຍັງ. ໂດຍ ໂດຍ. ເຮົາໃສ່ກໍມັນກໍງາມຂຶ້ນເນາະ. ແມ່ນ ໃສ່ແລ້ວກໍງາມຂຶ້ນພີ່ນ້ອງເນາະ ມັນກໍຊິນຽບແລ້ວນະ ເພາະວ່າສັງກະສີມັນກໍຊິເນີງ ແບບເຮືອນສາວພອນນະພີ່ນ້ອງເນາະ ທີ່ວ່າເຂົາຕຽມໃສ່ລົງມາ ມັນກໍຊິໂອເຄນະ. ອັນນີ້ຄັນວ່າເພິ່ນຊິໃສ່ອີກກໍຊື້ມາໃສ່ໃຫ້ນຳຫຼັງກໍໄດ້. ເອົາໃສ່ໃຫ້ນຳຫຼັງກໍໄດ້. ເທົ່າໃດ ສົມມຸດວ່າເພິ່ນຊື້ມາໃສ່? ບໍ່ ຊ່ວງເຮັດນີ້ເຮົາກໍບໍ່ໄລ່ກໍໄດ້. ອໍ ຊິໃຫ້ໄລ່ຊ່ຳ ໄລ່ໃສ່ຕົວນັ້ນເລີຍ ຕົວມຸງເລີຍ. ບໍ່ໄລ່ແລ້ວ ໃສ່ໃຫ້ໂລດກໍໄດ້. ຄັນວ່າຊິໃສ່ກໍຊື້ມາເລີຍ ຊິໃສ່ໃຫ້ຟຣີຕົວນີ້. ໃສ່ໃຫ້ໂລດ. ໂອເຄ ໂອເຄ ດຽວຖາມເບິ່ງຜູ້ແຫຼະ ທາງບອບບີ້ເພິ່ນກ່ອນວ່າ ໄດ້ ໃສ່ ໃສ່ໄດ້ແຕ່ທາງຂ້າງມັນ ທາງໜ້າມັນໃສ່ບໍ່ໄດ້. ເພາະວ່າເຮົາເອົາສັງກະສີເຫຼື້ອມກາຍຂຶ້ນໄປເດ້. ໂດຍ ໂດຍ ກໍໃສ່ທາງຂ້າງນີ້ແຫຼະ ທາງຂ້າງມັນ ໃສ່ແຕ່ສອງຂ້າງນະ ເຫັນເຂົາໃສ່ນະ ທາງຫຼັງຫັ້ນບໍ່ໄດ້ໃສ່ ທາງຫຼັງ ທາງຫຼັງກັບທາງໜ້ານະ. ນີ້ແຫຼະ ບາດນີ້ພີ່ນ້ອງເອີຍ ບາດນີ້ສົມມຸດວ່າຂັ້ນຕອນຕໍ່ໄປແມ່ນເທພື້ນເນາະ ຕ້ອງເທພື້ນກ່ອນ. ຊິເຮັດນີ້ເດ້ ທາງໜ້ານີ້. ໂອ້ ຊິເກາະອອກໄປບໍ່? ແມ່ນ ເພິ່ນວ່າ ເພິ່ນໃຫ້ໄລ່ໃຫ້. ບໍ່ດີ ໄລ່ໃຫ້ທາງໜ້າ. ໂອ້ ບໍ່ບີເພິ່ນວ່າຊິຊື້ເສົາມາໃຫ້ເກາະອອກໄປທາງໜ້າ. ໂອເຄ ໄລ່ແລ້ວບໍ່ສະບັດນີ້? ຖ້າເພິ່ນ ຖ້າເພິ່ນ. ອໍ ເພິ່ນໃຫ້ໄລ່ແຕ່ວານ. ເທົ່າໃດຄ່າສ້າງເກາະອອກໄປທາງໜ້າ? ນີ້ ໄລ່ອອກມາ 3,300,000 ລວມເບິດເລີຍບໍ່? ແມ່ນ. ຕັ້ງເສົາ ແລ້ວກະຂຶ້ນ ກໍ່ອອກໄປ ບໍ່ກໍ່ ຄືບໍ່ກໍ່ພາສາເນາະ. ໂດຍ. ກໍ່ຫຼັກຕົວນີ້ ຮະ ບໍ່ໄດ້ບໍ່? ກໍ່ໃຫ້ນັ້ນລະ. ກໍ່ລະລະ ບໍ່ໄດ້ເທ. ອໍ ມັນມີສາມເສົາພຸ້ນເດ້. ເພິ່ນໃຫ້ໃສ່ສາມເສົາ. ໃສ່ສາມເສົາບໍ່? ສາມເສົາ ເສົາໜ້າ 12 ເລີຍ ຊິໄປເອົາໜ້າໃຫຍ່. ເສົາ 3 ແມັດ. 3 ແມັດ 50 ເສົາ. ເອົາເສົາ 3 ແມັດ 50. ໜ້າ 12. ກໍອອກໄປອີກສາມເສົາ ແລະ ໂຕລາຄາ ອັນຄ່າສ້າງ 3 ລ້ານນີ້ ສະເພາະນັ້ນຄືວ່າມຸງນຳ ມຸງໝົດຢູ່ຫັ້ນນະ. ໝົດຢູ່ໃນຫັ້ນເລີຍ. ໂອເຄ ໂອເຄ. ຈົບຢູ່ 3 ລ້ານ ກະປະມານ 5-6 ພັນເນາະ 6 ພັນກວ່ານີ້ແຫຼະເນາະ. ຫາເບິ່ງຊະພີ່ນ້ອງເອີຍ. ແລ້ວຫັ້ນ ແລ້ວກໍຈັ່ງມາຕໍ່ເທພື້ນບາດນີ້ເນາະ. ພື້ນມັນປູນກໍ 10 ປາຍສອບ. 10 ຂ້າງໜ້າ. ຫ້ອງລະຈັກສອບກັບ ອັນນີ້ນີ້ ສອງສາມກໍເຫຼືອເນາະ. ສາມ. ໂອເຄ ໂອເຄ. ສາມ ຕົວນີ້ ສາມ 42. ອັນນີ້ຕົວນີ້ 16 ສອບ ຕົວນີ້ມາຈົບ. ທາງໜ້າແມ່ນໄດ້ຄູນຂຶ້ນອີກບໍ່? ເພິ່ນຊິຕໍ່ໄປໄດ້ ຕໍ່ເຊິ່ງຕົວນີ້ເລີຍບໍ່? ເຊິ່ງເລີຍຕິ. ມັນຈັ່ງຈະໄດ້ເນາະ. ຈັ່ງເຮັດໄດ້ເດ້. ຮົ້ວນີ້ໄດ້ເອົາອອກແລ້ວບໍ່? ໄດ້ມ້າງໃໝ່ເນາະ. ເພາະວ່າເອົາຕົວນັ້ນໄດ້ເອົາອອກຮອດພຸ້ນເດ້ ຮອດເສົາຕົວນັ້ນ. ໃກ້ໆເສົາຫັ້ນແຫຼະ ຄືວ່າເພິ່ນເຈົ້າຂອງລາວຊີ້ເສົາ. ໂອເຄ ໂອເຄ. ຕົກຢູ່ 2 ແມັດປາຍ. ເອົາສັງກະສີຕົກຢູ່ 3 ແມັດ 50. ໂດຍ ເປັນຈັ່ງໃດກໍຕິດຕາມເບິ່ງ. ຕ່ກະສີໄມ້ລາຍມືນີ້ກະໂອເຄ ງາມ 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 ແລ້ວກະໄວພ້ອມ ໄວເກີນຄາດພີ່ນ້ອງເອີຍ. ຢຸດແລ້ວບໍ່ວຽກຊຸເຈົ້າຊະ? ກໍອັນເຮັດນີ້ແລ້ວ ແລ້ວກໍໄປພຸ້ນຕໍ່ບໍ່? ບໍ່ໄດ້ຢຸດດອກ. ເອົາ ເຮັດວຽກຢູ່ໂຮງງານນຳບໍ່? ເຮັດໂຮງງານນຳ. ໄປຕອນໃດ ໄປຕອນໂຮງງານ? ຊ່ວງວັນໜຶ່ງ ທິດວັນໜຶ່ງກໍຄືກະໄປ 3 ໂມງເດ້. 3 ໂມງຫາ 11 ໂມງເຄິ່ງຄືນ. ທິດນີ້ກໍຖືກກະແຈ້ງ 11 ໂມງເຄິ່ງກໍຈະໄດ້ໄປ. ອໍ 11 ໂມງຮັບກາງຄືນຫາແຈ້ງ. ແມ່ນ. ແຕ່ຕອນເຊົ້າເລີຍວ່ານີ້ເລີຍ? ນີ້ເລີຍ. ໂອ້ໂຫ ຫຼໍ່ອີ່ຫຼີ. ໂອ້ ບໍ່ຢາກນອນບໍ່? ກໍຢາກນອນຢູ່. ອົດເອົາຕິ. ໄດ້ເງິນເນາະ. ເອົາ ໂອເຄ ໂອເຄ ດຽວຖາມບ່າວບີເພິ່ນກ່ອນ. ໂດຍ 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 ໄດ້ ໂອ້ ມາແລ້ວພີ່ນ້ອງເອີຍເນາະ. ເທີ ຍິ້ມເປີຍໆ ສະບາຍດີ. ຍັງທາງໜ້າຖິ້ມເລີຍ ຫຼາຍແລ້ວກໍມາແບ່ງກັນໃຊ້ກໍໄດ້. ສະບາຍດີ. ໂອ້ ມີແຕ່ຄົນຫຼໍ່ໆເວີຍ. ຮຽບຮ້ອຍເນາະ. ມີແຕ່ຄົນເຮັດຫຼໍ່ໆງາມໆ. ຊິພາກັນໄປທາງໃດ? ຮະ? ພາກັນໄປທາງໃດ? ຂ້າມຝັ່ງ. ຊິຂ້າມຝັ່ງ? ເວົ້າແທ້ນີ້ ບໍ່ລອດເລີຍ. ພີ້ໆກໍໄດ້ມາ. ຢາກເຫຼືອມໆ. ໂອ້ ຈ່າຍເງິນໃຫ້ຄ່າສ້າງ. ກໍເລີຍວ່າຊິເອົາເງິນມາເຊີໄພຂ້ອຍຊະດອກ. ໂອ້ຍ ດີໃຈເບິດ. ຮຽບຮ້ອຍແລ້ວບາດນີ້. ໄວດີເຈົ້າ. ຈວດຢູ່ ຈວດຢູ່. ງາມໆ ງາມ. ນຽບເນາະ. ໂດຍ. ຮູ້ແລ້ວດອກວ່າມືອາຊີບກັບບໍ່ມືອາຊີບຫັ້ນນະ. ແມ່ນ. ແນມນີ້ເບິ່ງຕິດ ການຕິດໄມ້ຫຍັງນີ້ ບໍ່ມີຊ່ອງເລີຍ. ແບບບໍ່ມີຊ່ອງໂຫວ່ເລີຍນະ. ໂອເຄ ຖືກໃຈ. ສ່ຳນີ້ແຫຼະ. ທັງງາມທັງໄວເນາະ. ທັງງາມທັງໄວ. ໂອເຄແຫຼະ ພີ່ນ້ອງ ນີ້ກໍໄດ້ ຄືວ່າຊິເກາະອອກໄປທາງໜ້າອີກບໍ່? ດຽວເບິ່ງເງິນກ່ອນ ມັນຍັງເຫຼືອເທົ່າໃດ ຍັງໄລ່ເບິ່ງ. ໄວ້ເກາະອອກໄປທາງໜ້າຫັ້ນ ມັນຈຶ່ງເຂົ້າຊົງມັນເລີຍນະ. ກຳລັງຈ່າຍເງິນໃຫ້ເພິ່ນ ແລ້ວກໍໄລ່ເບິ່ງ ມັນຍັງເຫຼືອເທົ່າໃດເທົ່າໃດ. ຈັ່ງວ່າກັນ. ແລ້ວ ແລ້ວ ເພິ່ນຮັບກໍແລ້ວແຕ່ສ່ຳນີ້ແຫຼະ. ໂດຍ. ມຸງແລ້ວກໍແຜ່ນເຊີລ່າອ້ອມ. ສຳເລັດໄປອີກໜຶ່ງຂັ້ນຕອນເນາະ. ແມ່ນ. ງ່າຍໆກໍໄດ້ ກໍຂັ້ນຕອນຕໍ່ໄປພີ່ນ້ອງເອີຍ ກໍເປັນຕົວໃດກໍຖ້າເບິ່ງນຳກັນ. ເກາະອອກໄປ ວ່າເທພື້ນເທຫຍັງຫັ້ນແຫຼະເນາະ. ໂດຍ. ເບິ່ງນຳກັນ. ໂອເຄ ໂອເຄ ໄດ້ແລ້ວ ດຽວຄຸຍກັບນ້ອງໂບກໍໄດ້. ໄມ່ ຍັງບໍ່ຍິ້ມຢູ່. ນອນຫຼັບຢູ່ບໍ່ຄືນນີ້? ຫຼັບ ຫຼັບ. ຢ້ານວ່າໃບເຕີຍບໍ່ນອນນຳ ນອນບໍ່ຫຼັບ. ເມືອແລ້ວລະວ່າໃບເຕີຍ? ແມ່ນ. ເມືອແລ້ວ. ຄືວ່າມື້ນີ້ໃຫ້ໄປຮັບວະ ແລ້ວວຽກເຮືອນມາຮັບແດ່ເດີວະ. ໃຫ້ມາຮັບອີກແຫຼະ. ຕິທະເລເນາະ. ເຮືອນເທົ່າໃດ ຢູ່ໃສກໍເຮືອນແມ່ເຖົ້າເພິ່ນນະ? ຮະ? ຢູ່ໃສກໍເຮືອນແມ່ເຖົ້າ? ຢູ່ຫົວຫຼັກ 26 ເຮືອນແມ່ເຖົ້າໃບເຕີຍ. ຫຼັກ 26. ໂດຍ. ນີ້ ຈະເມືອນອນກັບແມ່ເຖົ້າສອງຄົນນະບໍ່? ແມ່ນ. ເມືອນອນເປັນໝູ່ແມ່ເຖົ້າ. ພາກັນໄປຊື້ເບິດແລ້ວບໍ່ ໃບຄຳບອກຄຳຮ້ອງ? ຍັງ. ຍັງບໍ່ໄດ້ຊື້? ແມ່ເຮົາຊິໃຫ້ຊື້ມື້ນີ້ຫວາ ແລ້ວຊິໄປຊື້ມື້ນີ້ແຫຼະຫວາ. ແມ່ເອົາເງິນໃຫ້. ໂອເຄ ໂອເຄ. ພີ່ນ້ອງເນາະ ຖືວ່າສຳເລັດໄປອີກໜຶ່ງຂັ້ນຕອນເນາະ. ໂດຍ. ສຳລັບຮ້ານຄ້ານ້ອງໂບ ພີ່ນ້ອງເອີຍ. ດີໃຈບໍ່? ດີໃຈແຫຼະ. ກາຍເປັນຈິງຂຶ້ນມາເລື້ອຍໆເນາະ. ໂດຍ. ຝັນ ພີ່ນ້ອງເອີຍ. ແລະ ຄັນວ່າຫາເງິນເຮັດເອງນີ້ກໍ ໂອ້ຍ ຈັກປີໃດ? ຈັກຊິປີໃດຈັ່ງຊິໄດ້ ກວ່າຊິເດ້ ຊື້ເສົາໄດ້ຕົ້ນໜຶ່ງນີ້ກໍບໍ່ໄດ້ງ່າຍພີ່ນ້ອງເນາະ ເສົາກໍຕົ້ນລະພັນ ໄລ່ໃສ່ ລະພັນກໍໄດ້ ເປັນຂອງງ່າຍໆເລີຍ. ດີໃຈນຳພີ່ນ້ອງເນາະ. ມື້ນີ້ພາກັນໄປຊື້ໃບຄຳຮ້ອງຕິ? ໂດຍ. ເດັກນ້ອຍ ມາເລາະເບິ່ງ ເລາະເບິ່ງໄປ ຍ່າງເລາະເບິ່ງ ຮອບໆເບິ່ງພີ່ນ້ອງເນາະ. ແດດອອກແລ້ວປະ. ວ່າຊົງພໍດີເນາະ. ໂດຍ. ສູງ ດີງາມ ພໍດີຄືຄົນນະ. ຊົງໂມເດີນບໍ່ ແມ່ນບໍ່? ໂດຍ. ຄັນສູງກວ່ານີ້ກໍຊິຕຳເສົາໄຟອີກເນາະ. ແມ່ນແຫຼະ. ຄັນວ່າອັນເພິ່ນບໍ່ຕັດເສົາອອກຫາ ຕຳອີ່ຫຼີບໍ່ຈັກ ຄັນມຸງຫຼັງຄານີ້ເນາະ. ຢ້ານມັນຈຸກັບສາຍໄຟນີ້. ຢ້ານຈຸສາຍໄຟເລີຍ. ໂດຍ. ມັນບໍ່ຕັດນະ ກວ່າ 4 ແມັດ ເສົາ 4 ແມັດປາຍ ເພື່ອມຸງອີກ ມຸງຂຶ້ນໄປສູງເຕີບ ເປັນຫຍັງ ແລະ ຊອບ ໄປ ໄປຊະເນາະ. ຖ້າເບິ່ງພີ່ນ້ອງເອີຍ ເພິ່ນວ່າເພິ່ນຊິເກາະອອກມາທາງໜ້າອີກບໍ່ ຄືແນວໃດເນາະ. ໂດຍ. ເພິ່ນວ່າເພິ່ນໄລ່ເບິ່ງງົບເບິ່ງຫຍັງກ່ອນ ເບິ່ງນຳກັນຕົວຈິງເນາະ. ພາກັນກິນເຂົ້າກິນນ້ຳແລ້ວບໍ່? ຍັງ. ຮ້ານຄ້າເຂົ້າລາວເນາະ ຄືວ່າບລັອກຈັ່ງນີ້ກະ ຍັງຫຼາຍເຕີບພີ່ນ້ອງເນາະ ເພາະວ່າຍັງບໍ່ໄດ້ກໍ່ຫຍັງເດ້. ໄປ ໄດ້ແລ້ວ ມາ ເອົາມາໃຫ້ອ້າຍແດ່. ສະບາຍດີເດີ. ໄປພີ່ນ້ອງເນາະ ມີແຕ່ວ່າສຳລັບຄລິບນີ້ ທາງນ້ອງບັດໄຊເອງກໍຊິໄດ້ຂໍຈົບຄລິບ ປິດຄລິບໄວ້ພຽງເທົ່ານີ້ກ່ອນເນາະ. ຊິໄດ້ຂໍໂຕເດີນທາງໄປວຽກໄປງານກ່ອນພີ່ນ້ອງເອີຍເນາະ. ແລະ ພົບເຈີກັນຢູ່ບ້ານເຮືອນນ້ອງຊາ ວ່າຊິໄດ້ໄປສັ່ງເຄື່ອງສັ່ງຂອງໃຫ້ນ້ອງເພິ່ນກ່ອນພີ່ນ້ອງເອີຍ. ເລື່ອງຮ້ານນ້ອງຄານ້ອງໂບກໍເປັນງານເຂົາບາບີພີ່ນ້ອງເນາະ. ນ້ອງບັດໄຊກັບລົງມາ ເພື່ອຈະລົງມາເບິ່ງນຳກັນພີ່ນ້ອງເອີຍ ເພາະວ່າເຮົາກໍມີວຽກມີງານທາງນັ້ນພີ່ນ້ອງເນາະ. ບາງຄົນກໍວ່າ ໂອ້ ບັດໄຊຄືບໍ່ຢູ່ເບິ່ງຮ້ານເຮັດວຽກທີ່ນັ້ນທີ່ນີ້ຊ່ອຍເພິ່ນ. ນ້ອງບັດໄຊກໍມີວຽກຫັ້ນນະເນາະ ເພາະວ່າຜູ້ໃຫຍ່ເພິ່ນໃຊ້ເຮົາໄປທາງພຸ້ນ ເຮົາກໍຕ້ອງໄດ້ໄປພີ່ນ້ອງເອີຍ ຕາມທີ່ຈຸດປະສົງເພິ່ນພີ່ນ້ອງເນາະ. ຄືທາງນີ້ເຮົາກະ ທາງນ້ອງບັດໄຊເອງກະບໍ່ໄດ້ມີງົບ ບໍ່ໄດ້ມີສ່ວນຫຍັງໃນຮ້ານນ້ອງໂບພີ່ນ້ອງເນາະ. ກະຫຼັກໆກະຄືມີແຕ່ທາງບາວບີເພິ່ນຜູ້ດຽວພີ່ນ້ອງເອີຍ. ແລະ ຖ້າຕິດຕາມເບິ່ງຕອນຕໍ່ໄປພີ່ນ້ອງເນາະ. ສຳລັບຄລິບນີ້ລ່ຳລາກ່ອນ ຜິດພາດປະການໃດກໍຂໍໂທດຂໍອະໄພນຳເດີ ເດີ. ຢູ່ດີມີແຮງເບິດສູ່ທຸກຄົນ ໂຊກໝານລ່ຳລວຍພີ່ນ້ອງເອີຍ. ຂອບຄຸນຫຼາຍໆທີ່ເຂົ້າມາຮັບຊົມເດີ. ສະບາຍດີ.